ເປີດພາບມາພໍ່ແມ່ພີ່ນ້ອງເນາະ ໂອ້ໂຫ ຂີ້ຝຸ່ນ ສຸດຍອດອີ່ຫຼີພໍ່ແມ່ພີ່ນ້ອງເອີຍເນາະ ຂີ້ຝຸ່ນ ໂອ້ໂທ້ ນີ້ ຂີ້ຝຸ່ນ ສຸດຍອດພໍ່ແມ່ພີ່ນ້ອງເອີຍເນາະ. ນີ້ ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ. ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະບ່ອນນີ້ຫຼາຍໆທ່ານກະອາດຈະຈື່ ພໍ່ແມ່ພີ່ນ້ອງເນາະ ກະເປັນທາງເຂົ້າບ້ານຂອງນ້ອງລິນທອນກັບນ້ອງຕູນຕອກ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຄູດອຍໄດ້ໄປເມືອງພາ ແລ້ວກະຈະມາແວ່ຫານ້ອງລິນທອນກັບນ້ອງຕູນຕອກ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຢູ່ກັບຄູດອຍນີ້ຍັງມີທຶນການສຶກສາຈຳນວນໜຶ່ງ ທີ່ວ່າຄູດອຍຈະເອົາໄປໃຫ້ກັບນ້ອງລິນທອນກັບນ້ອງຕູນຕອກ ພໍ່ແມ່ພີ່ນ້ອງເນາະ. ໂອ້ ສະບາຍດີເດ້ລູກ. ນີ້ ໂອ້ ງາມສຸດ ສະບາຍດີ ປາໂທ້ ພາລຸງອິງໄປຫານ້ອງລິນທອນກັບນ້ອງຕູນຕອກ ພໍ່ແມ່ພີ່ນ້ອງເອີຍເນາະ. ກະຄືມີທຶນການສຶກສາຈຳນວນໜຶ່ງເນາະ ເຊິ່ງວ່າເປັນທຶນ ໂດຍລູກ ໂດຍ ເປັນທຶນການສຶກສາຈາກຝັ່ງໄທ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງວ່າເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນຈາກຝັ່ງໄທ ພໍ່ແມ່ພີ່ນ້ອງເນາະ. ກະທຳອິດກະຄືຜູ້ໃຫຍ່ໃຈບຸນເພິ່ນສົ່ງເງິນໂຕນີ້ມາໃຫ້ຄູດອຍໄປລ້ຽງເຂົ້າເດັກໆເນາະ ຢູ່ທີ່ໂຮງຮຽນຂອງນ້ອງລິນທອນກັບນ້ອງຕູນຕອກ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍປະສານງານຫາທາງຄູຢູ່ທີ່ໂຮງຮຽນນ້ອງລິນທອນກັບນ້ອງຕູນຕອກເນາະ. ກະຄູດອຍກະໄປຫາທາງ ຄືຄູບ່ອນໂຮງຮຽນນ້ອງລິນທອນກັບນ້ອງຕູນຕອກກະສອງສາມເທື່ອເນາະ ແລ້ວກະເພິ່ນກະຕອບຄູດອຍວ່າທາງໂຮງຮຽນບໍ່ສະດວກ ພໍ່ແມ່ພີ່ນ້ອງເນາະ. ແລ້ວກະທາງໂຮງຮຽນບໍ່ສະດວກ ແລ້ວກະຄູດອຍກະຈະເອົາເງິນຈຳນວນໂຕນີ້ເນາະ ກະໄປໃຫ້ນ້ອງລິນທອນກັບນ້ອງຕູນຕອກ ເພື່ອເປັນທຶນການສຶກສາໃຫ້ນ້ອງໆເພິ່ນເນາະ. ກະຄິດວ່າຕອນນີ້ນ້ອງລິນທອນກັບນ້ອງຕູນຕອກກະຄິດວ່າໜ້າຈະບໍ່ຢູ່ເຮືອນເນາະ ເພາະວ່າຄູດອຍຈະແວ່ໄປໃຫ້ນ້ອງລິນທອນກັບນ້ອງຕູນຕອກຢູ່ໂຮງຮຽນ ແຕ່ວ່າຢ້ານນ້ອງໆເພິ່ນກະຄືບໍ່ສາມາດທີ່ວ່າຈະເກັບເງິນສ່ວນໂຕນີ້ໄວ້ ພໍ່ແມ່ພີ່ນ້ອງເນາະ. ເພາະວ່ານ້ອງໆເພິ່ນກະຍັງນ້ອຍຫັ້ນນະ ຈະບໍ່ຮູ້ຮັກສາ ແລ້ວກະຢ້ານບໍ່ປອດໄພກັບນ້ອງໆເພິ່ນເນາະ. ຄູດອຍກະເລີຍຈະມາແວ່ຢູ່ເຮືອນນີ້ ແລ້ວກະເພື່ອທີ່ວ່າຈະໄປໃຫ້ກັບເອື້ອຍພອນ ພໍ່ແມ່ພີ່ນ້ອງເນາະ ກະເປັນແມ່ຂອງນ້ອງລິນທອນກັບນ້ອງຕູນຕອກເນາະ. ຕອນນີ້ຄູດອຍກະມາຮອດຢູ່ບ່ອນນີ້ເປັນທີ່ຮຽບຮ້ອຍ. ໂອ້ໂທ້ ຢູ່ນີ້ຖ້າພໍ່ ຢູ່ນີ້ຖ້າພໍ່ ພໍ່ໄປບຶດໜຶ່ງ ພໍ່ມາ. ນີ້ເນາະ ທາງເມືອເຮືອນນ້ອງລິນທອນ ນ້ອງຕູນຕອກ. ວ້າໂທ້ ພໍ່ແມ່ພີ່ນ້ອງເອີຍເນາະ ບໍ່ຮູ້ວ່າເອື້ອຍພອນເພິ່ນຈະຢູ່ຫຼືບໍ່ ແຕ່ວ່ານ້ອງລິນທອນກັບນ້ອງຕູນຕອກ ຕາມຄູດອຍຄິດເນາະ ຄິດວ່າອາດຈະບໍ່ຢູ່ ພໍ່ແມ່ພີ່ນ້ອງເນາະ. ເພາະວ່າມື້ນີ້ເປັນມື້ທີ່ວ່ານ້ອງໆເພິ່ນເຂົ້າໂຮງຮຽນ ພໍ່ແມ່ພີ່ນ້ອງເນາະ. ຄິດວ່ານ້ອງໆເພິ່ນໜ້າຈະຢູ່ໂຮງຮຽນ ແຕ່ວ່າຄູດອຍບໍ່ໄດ້ເຂົ້າໄປຢູ່ໃນໂຮງຮຽນ ພໍ່ແມ່ພີ່ນ້ອງເນາະ. ໂທ້ ກະຕອນຫົວທີ ພໍ່ແມ່ພີ່ນ້ອງເນາະ ກະຄືທາງໂຮງຮຽນເພິ່ນບອກວ່າ ຄືລ້ຽງເຂົ້າບໍ່ສະດວກ ຖ້າວ່າເປັນໄປໄດ້ກະຄືຈະຕ້ອງການ ກະຄືເປັນອຸປະກອນການສຶກສາ ເປັນປຶ້ມເປັນບິກ ພໍ່ແມ່ພີ່ນ້ອງເນາະ. ແຕ່ວ່າກະຄືຖ້າຫາກວ່າເຮົາຊື້ອຸປະກອນການສຶກສາ ກະຄືຫຼາຍຄົນມັນອາດຊິໄດ້ແຕ່ປຶ້ມຫົວໜຶ່ງສອງຫົວແບບນີ້ຫັ້ນນະເນາະ. ອີກຢ່າງກະຄືຄູດອຍກະບໍ່ມີລົດທີ່ວ່າຈະຕາງມາຕື່ມ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ຄິດວ່າໜ້າຈະບໍ່ຢູ່ ພໍ່ແມ່ພີ່ນ້ອງເອີຍ ຢູ່ແຕ່ງົວເນາະ ປະຕູອັດໄວ້. ປາໂທ້ ງົວມີລູກ ພໍ່ແມ່ພີ່ນ້ອງເອີຍ. ຄິດວ່າເອື້ອຍພອນໜ້າຈະໄປວຽກເນາະ. ແຕ່ວ່າງົວມັນໜ້າຈະຮ້າຍ ພໍ່ແມ່ພີ່ນ້ອງເອີຍ. ເຫັນຄູດອຍແລ້ວກະຊິມາຫາ ກະບ່ອນດັງໄຟກະຍັງໃໝ່ໆຢູ່ ພໍ່ແມ່ພີ່ນ້ອງເນາະ. ຄິດວ່າເອື້ອຍພອນເພິ່ນໜ້າຈະຢູ່ນີ້ນີ້ແຫຼະ ຄິດວ່າຈະມານອນຢູ່ນີ້ແຫຼະ ໄປເຮັດວຽກ ພໍ່ແມ່ພີ່ນ້ອງເອີຍເນາະ. ດຽວຄູດອຍເບິ່ງທາງໃນກ່ອນເນາະ. ທາງໃນກະໄດ້ດັງໄຟຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຄິດວ່າເອື້ອຍພອນເພິ່ນໜ້າຈະຍັງຢູ່ ດັງໄຟກະໃໝ່ໆ ກະຄິດວ່າໜ້າຈະໄປວຽກ ພໍ່ແມ່ພີ່ນ້ອງເອີຍ. ເພາະວ່າຄູດອຍເດີນທາງມາກະຄືມັນໄກ ພໍ່ແມ່ພີ່ນ້ອງເອີຍເນາະ. ເດີນທາງມາມັນໄກ ແລ້ວກະຢູ່ບ່ອນນີ້ກະຄືເອື້ອຍພອນເພິ່ນກະບໍ່ມີໂທລະສັບ ແລ້ວກະບໍ່ມີສັນຍານ ພໍ່ແມ່ພີ່ນ້ອງເອີຍເນາະ. ກໍເລີຍບໍ່ຮູ້ວ່າຈະມາຫາມື້ໃດ ເພາະວ່າມື້ໃດທີ່ວ່າຄູດອຍມາ ຖ້າຫາກວ່າເອື້ອຍພອນບໍ່ໄປໃສ ກໍຄືຈະໄດ້ເຈີໄດ້ເຫັນເນາະ. ແຕ່ວ່າຖ້າມື້ໃດເອື້ອຍພອນໄປວຽກ ຄູດອຍກໍບໍ່ເຫັນ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າ ໂອ້ ບ່ອນນີ້ມີຄົນມາກິນເຂົ້າກິນນ້ຳ ໜ້າຈະເປັນກິນເຂົ້າປາຢູ່ນີ້ຫຼາຍເນາະ. ກໍຄືເຮົາບໍ່ມີຊ່ອງທາງທີ່ວ່າຈະຕິດຕໍ່ຫາເອື້ອຍພອນ ກໍຄືມາຕາມດວງ ມື້ໃດກໍຄືເອື້ອຍພອນເພິ່ນບໍ່ໄປໃສ ເຮົາກໍໄດ້ເຈີໄດ້ເຫັນ. ມື້ໃດທີ່ວ່າເຮົາມາແລ້ວກໍເອື້ອຍພອນໄປວຽກ ເຮົາບໍ່ໄດ້ເຫັນແບບນີ້ຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຄືກວ່າທີ່ວ່າຈະໄດ້ເຈີເອື້ອຍພອນນີ້ ໂອ້ ບໍ່ແມ່ນເລື່ອງຂອງທຳມະດາເນາະ ຕ້ອງໃຊ້ດວງເອົາ. ໂທ້ ພໍ່ແມ່ພີ່ນ້ອງເອີຍ ກະຖ້າຫາກວ່າເທື່ອນີ້ບໍ່ໄດ້ໃຫ້ເນາະ ເຮົາກໍປະເປັນໂອກາດໜ້າແບບນີ້ ພໍ່ແມ່ພີ່ນ້ອງເນາະ. ກະມັນບໍ່ໄດ້ເຈີເອື້ອຍພອນ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າເປັນເຄສຂອງນ້ອງລິນທອນກັບນ້ອງຕຸນຕອກນີ້ ກະອາດຈະຊ້າໜ້ອຍໜຶ່ງ ເພາະວ່າເຮົາໄປຍາມໃດກະບໍ່ຮູ້ວ່າເພິ່ນຊິຢູ່ເຮືອນມື້ໃດຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວກະນ້ອງລິນທອນກັບນ້ອງຕູນຕອກກະຍັງນ້ອຍ ຍັງຮັກສາເງິນບໍ່ໄດ້ເທື່ອ. ອີກຢ່າງກະເຮົາຈະປະໄວ້ນຳພໍ່ປູ່ແມ່ຍ່າ ຫຼືວ່າປະໄວ້ນຳພີ່ນຳນ້ອງຂອງນ້ອງລິນທອນກັບນ້ອງຕຸນຕອກ ເຮົາກໍບໍ່ຮູ້ວ່າເງິນມັນຊິຮອດມືຂອງນ້ອງໆເພິ່ນຫຼືບໍ່ຫັ້ນນະ ພໍ່ແມ່ພີ່ນ້ອງເນາະ. ມັນກໍເລີຍຊ້າແບບນີ້ນີ້ແຫຼະ ເຮົາໄປມັນກໍຄືມັນບໍ່ຮອດນ້ອງໆເພິ່ນ ເພາະວ່ານ້ອງໆເພິ່ນກໍບໍ່ຢູ່ຫັ້ນນະເນາະ. ຊິເອົາເງິນໃຫ້ກັບນ້ອງໆເພິ່ນ ກໍຢ້ານນ້ອງໆເພິ່ນບໍ່ຮູ້ຮັກສາ ແລ້ວກໍຢ້ານນ້ອງໆເພິ່ນບໍ່ປອດໄພ ຢ້ານມີຄົນກິນເຫຼົ້າກິນຢາມາຂູ່ເອົານຳນ້ອງແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຢູ່ແຖວນີ້ມັນຄົນຂີ້ຢາມັນຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ກໍມີແຕ່ຄູດອຍຈະເກັບຮັກສາໄວ້ແບບນີ້ນີ້ແຫຼະ. ຖ້າວ່າມື້ໃດໄປເຈີເອື້ອຍພອນ ກໍຊິເອົາເງິນຈຳນວນນີ້ມາໃຫ້ກັບເອື້ອຍພອນ ບອກວ່າເປັນທຶນການສຶກສາຈາກ ກໍຄືຜູ້ໃຫຍ່ໃຈບຸນຢູ່ທາງຝັ່ງໄທ. ໂດຍລູກ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກໍຈະປະມານນີ້ເນາະ ແລ້ວກໍຄ່ອຍພົບກັນໃນ EP ຕໍ່ໄປເນາະ. ສຳລັບ EP ນີ້ຄູດອຍກໍຕ້ອງຂໍອວຍໄຊພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸ. ແມ່ນຫຍັງລູກ ແມ່ນຫຍັງລູກ ແມ່ນຫຍັງລູກ? ພາຢາກໃຫ້ພໍ່ກິນຂະໜົມ. ແຊບບໍ່? ໂອເຄເນາະ ສຳລັບ EP ນີ້ຄູດອຍກັບລູກອຸ້ງອິງຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີກ່ອນລູກມາ. ສະບາຍດີ ສະບາຍດີມາ. ນີ້ ເບິ່ງກ້ອງພຸ້ນ ໂອ້ລູກ. ສະບາຍດີ ບາຍບາຍເດ້. ສະບາຍດີ ພີ່ ບາຍບາຍ. ໂອເຄ.